ເສດຖະສາດແບບງ່າຍໆ. ຕະຫຼາດ. ໃນເວລາໃດໜຶ່ງເກີດມີການພົບກັນລະຫວ່າງຄວາມຕ້ອງການ ແລະ ການສະໜອງ, ນັ້ນແມ່ນຕະຫຼາດ, ລາວຂາຍດອກໄມ້. ຍິງຄົນນີ້ຕ້ອງການດອກໄມ້, ການສະໜອງພົບກັບຄວາມຕ້ອງການ, ພວກເຂົາຕົກລົງລາຄາກັນ, ນັ້ນແມ່ນຄຸນລັກສະນະຂອງຕະຫຼາດ. ບໍ່ວ່າຕະຫຼາດດອກໄມ້ກໍຄືຕະຫຼາດຫາຄູ່ແຕ່ງງານ. ເພື່ອໃຫ້ຕະຫຼາດຫາຄູ່ແຕ່ງງານດຳເນີນໄດ້ນັ້ນ, ຄວາມຕ້ອງການສາມີໃນເວລາໜຶ່ງໆຈະຕ້ອງກົງກັບການສະໜອງ, ນັ້ນແຫຼະຕະຫຼາດ. ເຊັ່ນຕະຫຼາດຂາຍສົ່ງດອກໄມ້ ຫຼື ຕະຫຼາດຊີ້ນ ເປັນບ່ອນສົ່ງຊີ້ນໃຫ້ພໍ່ຄ້າຂາຍຍ່ອຍ. ແລະ ຕະຫຼາດນັດກໍແມ່ນຕະຫຼາດຄືກັນ. ນີ້ແມ່ນຕະຫຼາດແບບເກົ່າ, ຊາວກະສິກອນເອົາຜົນຜະລິດມາວາງຂາຍ. ບ່ອນທີ່ມີສິນຄ້າ ຫຼື ການບໍລິການມາສະເໜີຂາຍແມ່ນຕະຫຼາດ. ຕະຫຼາດແມ່ນບ່ອນກຳນົດລາຄາສິນຄ້າ ແລະ ຄ່າບໍລິການ. ນີ້ແມ່ນວິທີການດຳເນີນງານຂອງຕະຫຼາດ. ຢູ່ນີ້ໝາກນັດຢ່າງຫຼວງຫຼາຍມາສະເໜີຂາຍ, ແຕ່ບໍ່ມີຄົນສົນໃຈຊື້. ມີທາງດຽວທີ່ຈະດຶງດູດໃຫ້ຄົນມາຊື້ ຄືລາຄາຕ້ອງຖືກ. ການສະໜອງໝາກນັດຢ່າງຫຼວງຫຼາຍຈະດຶງລາຄາໃຫ້ຕ່ຳລົງ. ກົງກັນຂ້າມ, ມີພຽງໝາກນັດຈຳນວນໜ້ອຍວາງຂາຍ, ແຕ່ມີຫຼາຍໆຄົນຕ້ອງການຊື້. ດັ່ງນັ້ນເປັນທຳມະດາທີ່ຜູ້ຂາຍສາມາດເລືອກເອົາລູກຄ້າທີ່ໃຫ້ລາຄາສູງສຸດນັ້ນ ເຮັດໃຫ້ໝາກນັດແພງຂຶ້ນ. ນີ້ແມ່ນຫຼັກການຂອງຕະຫຼາດ. ການສະໜອງຫຼາຍແຕ່ຄວາມຕ້ອງການໜ້ອຍ ສົ່ງຜົນໃຫ້ລາຄາຕ່ຳ. ກົງກັນຂ້າມ, ການສະໜອງໜ້ອຍແຕ່ຄວາມຕ້ອງການຫຼາຍ ສົ່ງຜົນໃຫ້ລາຄາສູງ. ຕະຫຼາດຈະດຳເນີນໄດ້ກໍຕໍ່ເມື່ອມີຫຼາຍຄົນຂາຍ, ມີຫຼາຍຄົນຊື້. ໝາຍວ່າມີຫຼາຍຄົນໃນເບື້ອງການສະໜອງ ພົບປະກັບຫຼາຍຄົນໃນເບື້ອງຄວາມຕ້ອງການ. ມີແຕ່ສະຖານະການແນວນີ້ເທົ່ານັ້ນ ທີ່ຈະເຮັດໃຫ້ເກີດມີລາຄາທີ່ເໝາະສົມ, ນັ້ນແມ່ນຜົນຈາກການແຂ່ງຂັນ. ການແຂ່ງຂັນແມ່ນສິ່ງທີ່ດີສຳລັບທຸລະກິດ. ໃນຕະຫຼາດທີ່ມີຫຼາຍຄົນພະຍາຍາມຂາຍສິນຄ້າທີ່ຄືກັນ, ລາຄາຂອງມັນຈະຖືກ. ຢູ່ນີ້ພັດຕ່າງ, ມີແຕ່ລາວຜູ້ດຽວຂາຍໝາກນັດໃນຕະຫຼາດນີ້, ລາວເປັນຜູ້ຜູກຂາດພຽງຜູ້ດຽວ. ດັ່ງນັ້ນລາວຈຶ່ງເປັນຜູ້ຄອບຄອງຕະຫຼາດນີ້, ລາວສາມາດເອີ້ນລາຄາເທົ່າໃດກໍໄດ້ຕາມທີ່ຕ້ອງການ. ໃຜກໍຕາມທີ່ຢາກໄດ້ໝາກນັດຈະຕ້ອງໄປຊື້ນຳລາວຕາມລາຄາທີ່ລາວກຳນົດ. ຜົນກໍຄືລາຄາຈະສູງ, ຊຶ່ງເປັນລາຄາຜູກຂາດ. ສະພາບນີ້ຈະບໍ່ປ່ຽນຈົນກວ່າຈະມີຜູ້ມາຂາຍແຂ່ງ. ການສະໜອງທີ່ເພີ່ມຂຶ້ນຈະເຮັດໃຫ້ລາຄາຕ່ຳລົງ. ນັ້ນແມ່ນຫຼັກການຂອງຕະຫຼາດ, ຊຶ່ງເອີ້ນວ່າກົດເກນຂອງການສະໜອງ ແລະ ຄວາມຕ້ອງການ. ບໍ່ແມ່ນແຕ່ການແຂ່ງຂັນເທົ່ານັ້ນທີ່ພາໃຫ້ລາຄາຕ່ຳລົງ, ຍັງມີການທົດແທນອີກ. ນີ້ແມ່ນສັບເສດຖະສາດທີ່ໃຊ້ອະທິບາຍສະເພາະເລື່ອງທີ່ງ່າຍໆ, ໝາຍຄວາມວ່າ ແທນການຊື້ໝາກນັດລາຄາແພງ, ຜູ້ຄົນອາດຍອມຊື້ໝາກກ້ວຍລາຄາຖືກມາບໍລິໂພກ. ກໍລະນີນີ້, ພໍ່ຄ້າຜູກຂາດອາດຈະຂາຍໝາກນັດບໍ່ອອກແລ້ວຂາດທຶນ. ທາງດຽວທີ່ລາວຈະເຮັດໄດ້ແມ່ນຫຼຸດລາຄາໝາກນັດລົງຈົນສາມາດຂາຍແຂ່ງກັບໝາກກ້ວຍທີ່ເປັນສິນຄ້າທົດແທນ. ການທົດແທນເພື່ອແຂ່ງຂັນກັບສິນຄ້າຜູກຂາດສາມາດເຫັນໄດ້ໃນຫຼາຍຂະແໜງ ເຊັ່ນ ດ້າຍວິທະຍາສາດລາຄາຖືກໃຊ້ເຮັດເຊືອກແທນເຍື່ອໄມ້, ເນີຍທຽມລາຄາຖືກໃຊ້ແທນເບີ. ຜູ້ຊາຍເຫຼົ່ານີ້ຕົກລົງກັນດຳເນີນການແບບຜູກຂາດ ເພື່ອຈະບໍ່ໄດ້ຫຼຸດລາຄາລົງ, ບໍ່ວ່າຈະເປັນຍ້ອນຜົນຈາກການແຂ່ງຂັນ ຫຼື ການທົດແທນກໍຕາມ. ພວກເຂົາພວມສ້າງກຸ່ມຜູກຂາດທາງທຸລະກິດ. ເຮັດແນວນີ້ສາມາດເຮັດໃຫ້ພວກເຂົາຮັກສາລາຄາສິນຄ້າໃຫ້ຢູ່ສູງໄດ້. ແຕ່ຕາມປົກກະຕິແລ້ວ, ລັດຈະເຂົ້າແຊກແຊງເພື່ອປົກປ້ອງໃຫ້ມີການແຂ່ງຂັນ. ການວາງລາຄາຕາຍຕົວ, ການຜູກຂາດພຽງຜູ້ດຽວ ແລະ ກຸ່ມຜູກຂາດທາງທຸລະກິດ ຕາມທຳມະດາເປັນສິ່ງທີ່ລັດບໍ່ຕ້ອງການ. ແຕ່ກໍມີກໍລະນີທີ່ລັດຕັ້ງໃຈບໍ່ໃຫ້ມີການແຂ່ງຂັນ, ຕັ້ງໃຈຮັກສາລາຄາສິນຄ້າໃຫ້ຢູ່ລະດັບສູງ ເຊັ່ນ ຈັດຊື້ຊີ້ນທັງໝົດທີ່ມີຂາຍໃນທ້ອງຕະຫຼາດມາເກັບຮັກສາໄວ້ເອງ ຫຼື ລັດເອົາກາເຟໄປທຳລາຍຖິ້ມ. ເຮັດແບບນີ້ກໍເພື່ອຮັບປະກັນໃຫ້ຊາວກະສິກອນມີລາຍໄດ້ທີ່ໝັ້ນຄົງ, ເຊັ່ນ ລັດຈັດຊື້ ແລະ ເກັບຮັກສາຊີ້ນໄວ້ເອງ ເພື່ອໃຫ້ປະລິມານຊີ້ນໃນຕະຫຼາດຫຼຸດລົງ. ນີ້ໝາຍວ່າໃນເວລາຊີ້ນອັ່ງຕະຫຼາດ, ລັດສາມາດປັບລາຄາຊີ້ນໄດ້. ຄວາມຈິງແລ້ວ, ເມື່ອມີການຫຼຸດປະລິມານຊີ້ນລົງຕາມກົດເກນຂອງຕະຫຼາດ, ລາຄາກໍຈະສູງຂຶ້ນ. ນອກຈາກຕະຫຼາດໃນປະເທດແລ້ວ, ກໍຍັງມີຕະຫຼາດໂລກ. ທຸກປະເທດໃນໂລກມີການພົວພັນກັນທາງດ້ານການຄ້າ, ການຊື້ຂາຍໃນຕະຫຼາດໂລກ ຫຼື ການນຳເຂົ້າ ແລະ ສົ່ງອອກ, ນຳໄປສູ່ການກຳນົດລາຄາຕະຫຼາດໂລກ. ບາງລັດຖະບານດັດປັບລາຄາຕະຫຼາດໂລກເພື່ອປະເທດເຂົາເຈົ້າເອງ. ພວກເຂົາເຮັດໃຫ້ລາຄາສິນຄ້ານຳເຂົ້າແພງຂຶ້ນ ດ້ວຍການເກັບພາສີອາກອນ ຫຼື ເຮັດໃຫ້ສິນຄ້າສົ່ງອອກຖືກລົງ ດ້ວຍການໃຊ້ມາດຕະການອຸດໜູນສົ່ງເສີມການຂາຍສິນຄ້າເຫຼົ່ານີ້ຢູ່ຕ່າງປະເທດ. ນີ້ໝາຍວ່າພວກເຮົາສາມາດປັບການສະໜອງ ແລະ ຄວາມຕ້ອງການໃຫ້ເພີ່ມຂຶ້ນ ຫຼື ຫຼຸດລົງຕາມທີ່ຕ້ອງການ ເພື່ອໃຫ້ຕະຫຼາດດຳເນີນງານໄດ້. ແຕ່ຫຼັກການພື້ນຖານທີ່ຍັງໃຊ້ໄດ້ຢູ່ແມ່ນ ໃນຕະຫຼາດໂລກ, ຜະລິດຕະພັນທີ່ຫາຍາກ ແລະ ມີຜູ້ຕ້ອງການຫຼາຍ ແມ່ນຜະລິດຕະພັນທີ່ມີລາຄາແພງ.